ສະບາຍດີເນາະ, ມື້ນີ້ເຮົາຊິມາຣີວິວໝູ່ບ້ານເຂດຊົນນະບົດເນາະ, ບ້ານນາສຽວ ເມືອງວາປີເນາະ ພີ່ນ້ອງເນາະ. ເປັນເຂດທີ່ຫ່າງໄກສົມຄວນເນາະ ຈາກທາງເມືອງ ລົດມາປະມານ 10 ກວ່າຫຼັກເນາະ ເປັນທາງລັດ. ນີ້ເນາະ ພີ່ນ້ອງເນາະ ໝູ່ບ້ານເຂົາ. ສ່ວນຫຼາຍຄົນທາງບ້ານນາສຽວນີ້ຈະເຮັດອາຊີບການປູກມັນຕົ້ນເນາະ ພີ່ນ້ອງເນາະ, ປູກມັນຕົ້ນສົ່ງຂາຍເນາະ, ຈະມີຊື້ເອົາ ພີ່ນ້ອງ. ນີ້ເນາະ ຈະມີຮ້ານຂາຍໂທລະສັບເນາະ ແລ້ວກະຂາຍເຄື່ອງຍ່ອຍເນາະ ພີ່ນ້ອງເນາະ. ຮ້ານຂາຍໂທລະສັບ ຂາຍເຄື່ອງຍ່ອຍ ພີ່ນ້ອງ. ນີ້ເນາະ ຍ່າງມາເຫັນຕະຫຼາດ ພີ່ນ້ອງເອີຍ, ຕະຫຼາດ ແຕ່ວ່າເພິ່ນບໍ່ໄດ້ມາຂາຍເຄື່ອງຫຼາຍເນາະ ຕອນເຊົ້າ ຈະເປັນຕະຫຼາດແລງເນາະ ພີ່ນ້ອງເນາະ, ເພິ່ນຈະມາຂາຍຍາມແລງ. ຂາຍໝາກໄມ້ ພີ່ນ້ອງ ຂາຍຜັກ. ເຮົາບໍ່ໄດ້ມາຊ່ວງແລງເນາະ, ເຮົາມາແບບຕອນເຊົ້າໆ ກໍເລີຍບໍ່ມີຄົນຂາຍເຄື່ອງເນາະ, ເພາະວ່າເປັນຕະຫຼາດນັດ ພີ່ນ້ອງ. ເປັນຮ້ານຂາຍພວກ